ຂົາມາໂຮງໝໍແມ່ນມີອາການອິດເມື່ອຍ ແລະ ໄຂ້ຂຶ້ນສູງ. ຫຼັງຈາກນັ້ນເຮົາມາທັກທາຍຄົນເຈັບເນາະ. ສະບາຍດີ ແມ່ຊື່ແມ່ຈັນ ອາຍຸ 40 ປີ ມາຈາກບ້ານບົງ ເມືອງປາກເຊ ແຂວງຈຳປາສັກເນາະ. ໂດຍ ມື້ນີ້ລູກຈະມາສົ່ງສານນ້ຳໃຫ້ແມ່ເດີ. ຈຸດປະສົງເພື່ອຢາກໃຫ້ແມ່ຫາຍດີໄວ ແລະ ທົດແທນນ້ຳທີ່ເສຍໄປ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນເນາະ. ຫຼັງຈາກລ້າງມືແລ້ວ ເຮົາຈະມາກຽມອຸປະກອນເນາະ. ແລ້ວເຮົາຈະມາຈີກກາວແຕ້ເນາະ. ແລ້ວເຮົາຈະມາຈີກສາຍນ້ຳເນາະ. ແລ້ວເຮົາຈະມາຈີກສະກອດເນາະ. ແລ້ວເຮົາຈະມາລ້າງມືເນາະ. ຫຼັງຈາກລ້າງມືເຮົາຕ້ອງໃສ່ຖົງມື. ຫຼັງຈາກລ້າງມືແລ້ວ ເຮົາຈະມາໄຂຝາເນາະ. ແລ້ວເຮົາຈະມາເຊັດດ້ວຍສຳລີປຽກເນາະ. ແລ້ວມາເຊັດດ້ວຍສຳລີແຫ້ງເນາະ. ແລ້ວເຮົາຈະມາເບິ່ງວ່າໝົດອາຍຸຫຼືບໍ່ ມີການຕົກຕະກອນຫຼືບໍ່. ແລ້ວເຮົາຈະມາ ແລ້ວກໍມາໄລ່ອາການເນາະ. ແລ້ວເຮົາຈະປ່ອຍນ້ຳໃສ່ຊາມເນາະ. ຫຼັງຈາກເຮົາປ່ອຍແລ້ວເນາະ. ແລ້ວເຮົາກໍຍົກອຸປະກອນຕາມເຮົາຄົນເຈັບເນາະ. ແລ້ວເຮົາຈະມາຈັດສະພາບແວດລ້ອມເນາະ ແລ້ວກໍຈັດສະພາບແວດລ້ອມໃຫ້ເໝາະສົມ ແລ້ວກໍມາຫ້ອງເນາະ. ຂໍອະນຸຍາດເດີແມ່. ແມ່ກຳມືເຂົ້າເດີ. ແລ້ວເຮົາຈະມາເຊັດດ້ວຍສຳລີປຽກເນາະ. ນແທງເປັນມຸມ 45 ອົງສາເນາະ. ຫຼັງຈາກແທງແລ້ວ ເຮົາຈະມາດຶງຂຶ້ນວ່າມີເລືອດຫຼືບໍ່ເນາະ. ຖ້າວ່າມີເລືອດແລ້ວ ແມ່ນເຮົາແທງຖືກເນາະ. ແລ້ວເຮົາຈະມາຕິດສະກອດ. ເອົາອອກໄປນຳ ມັນບໍ່ຢາກຕິດປານໃດເນາະ ມັນບໍ່ແມ່ນຕົວແທ້. ເຮົາຈະມາແກະນີ້ອອກເນາະ. ເຮົາຈະມາ ເຮົາຈະມາປ່ອຍນ້ຳເນາະ. ຫຼັງຈາກປ່ອຍນ້ຳແລ້ວ ເຮົາຈະມາມ້ຽນອຸປະກອນເນາະ. ຂໍອະນຸຍາດເດີແມ່. ແລ້ວເຮົາຈະມາໃຫ້ຄຳແນະນຳເນາະ ບໍ່ໃຫ້ແມ່ຕີງແຂນເດີ ຢ້ານເຂັມພິກ. ຖ້າແມ່ຮູ້ສຶກຄັນ ຫຼື ຫາຍໃຈຝືດ ໃຫ້ເອີ້ນຫາແພດເດີ. ຫຼັງຈາກນັ້ນເຮົາຈະມາມ້ຽນອຸປະກອນເນາະ. ຫຼັງຈາກມ້ຽນອຸປະກອນແລ້ວເນາະ ເຮົາຈະມາຖອດຖົງມື. ຫຼັງຈາກຖອດຖົງມືແລ້ວ ເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືແລ້ວ ເຮົາຈະມາບັນທຶກໃສ່ເອກະສານຄົນເຈັບເນາະ. ຫຼັງຈາກນັ້ນໝົດເນາະ.